ພິທີເປີດປະມູນເລກທະບຽນຍານພາຫະນະທາງບົກປະເພດລົດສີ່ລໍ້, ເລກທະບຽນລົດເລກງາມ ຫຼື ມົງຄຸນ ເພື່ອລະດົມທຶນເຂົ້າຄັງຫຼວງ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 2 ກໍລະກົດ 2026 ຢູ່ຫ້ອງປະຊຸມພະແນກໂຍທາທິການ ແລະ ຂົນສົ່ງແຂວງບໍລິຄຳໄຊ ໂດຍການເປັນປະທານຂອງທ່ານ ວິໄຊ ພູມີ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງບໍລິຄຳໄຊ, ມີຄະນະກຳມະການປະມູນເລກທະບຽນຍານພາຫະນະທາງບົກຂັ້ນແຂວງເຂົ້າຮ່ວມເປັນສັກຂີພະຍານ, ມີຜູ້ປະກອບການຈາກຫົວໜ່ວຍທຸລະກິດ, ວິສາຫະກິດ, ບຸກຄົນ, ນິຕິບຸກຄົນ ພາຍໃນແຂວງ, ຕ່າງແຂວງ ເຂົ້າຮ່ວມປະມູນແຂ່ງຂັນລາຄາ ເພື່ອເປັນເຈົ້າຂອງໝາຍເລກທະບຽນສຸດພິເສດ. ການຈັດງານປະມູນໃນຄັ້ງນີ້ ມີຈຸດປະສົງຫຼັກເພື່ອຫັນເອົາຊັບສິນຂອງລັດ, ໝາຍເລກທະບຽນລົດ ໃຫ້ກາຍເປັນທຶນ, ໂດຍລາຍຮັບທັງໝົດ ຫຼັງຫັກຄ່າໃຊ້ຈ່າຍ ຈະຖືກມອບເຂົ້າຄັງເງິນແຫ່ງຊາດ, ຄັງຫຼວງ ເພື່ອນຳໄປໃຊ້ເຂົ້າໃນການພັດທະນາໂຄງລ່າງພື້ນຖານ, ການປັບປຸງລະບົບຄົມມະນາຄົມ, ຂົນສົ່ງ ແລະ ການບໍລິການສາທາລະນະຕ່າງໆ ພາຍໃນປະເທດ ກໍຄືແຂວງບໍລິຄຳໄຊ ໃຫ້ມີຄວາມທັນສະໄໝ ແລະ ປອດໄພຍິ່ງຂຶ້ນ. ໝາຍເລກທະບຽນທີ່ນຳມາດຳເນີນການປະມູນໃນຮອບນີ້ ປະກອບມີເລກກຸ່ມພິເສດ ເຊັ່ນ ເລກໂຕດຽວ, ເລກຄູ່, ເລກຮຽງ ແລະ ເລກຊ້ຳ ເຊັ່ນ 9999, 8888 ເຊິ່ງເປັນທີ່ຕ້ອງການສູງໃນທ້ອງຕະຫຼາດ, ເພາະນອກຈາກຈະຊ່ວຍເສີມພາບລັກ ແລະ ຄວາມເປັນສິລິມົງຄຸນໃຫ້ແກ່ຜູ້ຄອບຄອງແລ້ວ, ຍັງຖືເປັນການສ້າງມູນຄ່າເພີ່ມໃນໄລຍະຍາວໃຫ້ແກ່ຊັບສິນອີກດ້ວຍ. ປ້າຍທະບຽນທີ່ນຳມາປະມູນໃນຄັ້ງນີ້ມີທັງໝົດ 38 ປ້າຍ, ລວມມູນຄ່າຈາກການປະມູນ 3 ຕື້ 165 ລ້ານກີບ. ປ້າຍທະບຽນທີ່ມີການປະມູນສູງສຸດແມ່ນໝາຍເລກບໍລິຄຳໄຊ ອອ 9999 ແລະ ບໍລິຄຳໄຊ ນນ 9999 ມູນຄ່າປ້າຍ 165 ລ້ານກີບ. ການປະມູນແມ່ນດຳເນີນໄປດ້ວຍຄວາມໂປ່ງໃສ, ຍຸຕິທຳ ແລະ ຖືກຕ້ອງຕາມລະບຽບກົດໝາຍ.